ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ສືບຕໍ່ລົງເຄື່ອນໄຫວພົບປະໂຄສະນາຫາສຽງ ຢູ່ວິທະຍາໄລສັນຕິບານເລກ 2 ແຂວງຈຳປາສັກ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ມີຄວາມເບີກບານມ່ວນຊື່ນ ເພື່ອກະກຽມເຂົ້າສູ່ບັ້ນເລືອກຕັ້ງລະດັບຊາດທີ່ຈະມາເຖິງ. ໃນຕອນບ່າຍຂອງວັນທີ 7 ກຸມພາ 2026 ນີ້, ບັນດາທ່ານຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ຄະນະທີ 2 ໄດ້ສືບຕໍ່ລົງເຄື່ອນໄຫວພົບປະ ແລະ ໂຄສະນາຫາສຽງຢູ່ວິທະຍາໄລສັນຕິບານເລກ 2 ແຂວງຈຳປາສັກ, ເຊິ່ງພິທີດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນວິທະຍາໄລສັນຕິບານເລກ 2 ແຂວງຈຳປາສັກ, ນຳໂດຍທ່ານປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ, ຜູ້ສະໝັກຮັບເລືອກຕັ້ງນຳເບີ 2 ພ້ອມດ້ວຍບັນດາຜູ້ສະໝັກອີກເກົ້າທ່ານ, ໂດຍໄດ້ຮັບການຕ້ອນຮັບຈາກທ່ານພັນເອກ ວິໄລພອນ ສຸລິວົງ ຫົວໜ້າວິທະຍາໄລສັນຕິບານເລກ 2, ມີທ່ານ ດອກເຕີ ນາງ ພົງພັນ ວິລະພັນ, ມີຄະນະພັກ, ຄະນະບັນຊາວິທະຍາໄລສັນຕິບານປະຊາຊົນເລກ 2 ພ້ອມດ້ວຍນັກສຶກສາຕຳຫຼວດສັນຕິບານທັງສອງຮຸ່ນເຂົ້າຮ່ວມ. ໃນພິທີ ບັນດາທ່ານທີ່ເຂົ້າຮ່ວມໄດ້ຮັບຟັງຊີວະປະຫວັດຫຍໍ້ ແລະ ຜົນງານການເຄື່ອນໄຫວທີ່ໂດດເດັ່ນໃນໄລຍະຜ່ານມາຂອງຜູ້ສະໝັກທັງ 20 ທ່ານ. ຈາກນັ້ນ, ຜູ້ສະໝັກຈຳນວນ 10 ທ່ານຂອງຈຸ 2 ກໍໄດ້ຜັດປ່ຽນກັນຂຶ້ນນຳສະເໜີໂຕ, ຜົນງານການເຄື່ອນໄຫວ, ປະສົບການ, ຄວາມຮູ້ຄວາມສາມາດ, ຄວາມມຸ່ງຫວັງໃນການສະໝັກເປັນສະມາຊິກສະພາແຫ່ງຊາດ ເພື່ອເປັນຕົວແທນແກ່ພໍ່ແມ່ປະຊາຊົນ, ນາຍ ແລະ ພົນຕຳຫຼວດ, ເຊິ່ງຈະໄດ້ນຳເອົາບັນຫາ ຫຼື ຄຳສະເໜີຕ່າງໆ ສະເໜີຕໍ່ສະພາເພື່ອຄົ້ນຄວ້າພິຈາລະນາ ແລະ ແກ້ໄຂຕາມຄວາມເປັນຈິງ. ພ້ອມນີ້, ບັນດາທ່ານຜູ້ສະໝັກຍັງໄດ້ໃຫ້ຄຳໝັ້ນສັນຍາວ່າ ຫາກໄດ້ຮັບເລືອກຕັ້ງເຂົ້າເປັນສະມາຊິກສະພາຕາມຄວາມໄວ້ເນື້ອເຊື່ອໃຈຈາກຜູ້ມີສິດເລືອກຕັ້ງແລ້ວ, ຈະປະຕິບັດໜ້າທີ່ຂອງສະມາຊິກສະພາແຫ່ງຊາດຢ່າງແຂງແຮງ ເພື່ອເປັນຕົວແທນປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ, ກໍຄືກຳລັງປະກອບອາວຸດໃນການຕິດຕາມກວດກາການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍໃຫ້ມີຄວາມສັກສິດ. ການເຄື່ອນໄຫວລົງໂຄສະນາຫາສຽງແມ່ນຂັ້ນຕອນໜຶ່ງທີ່ມີບົດບາດຕັດສິນຕໍ່ການເລືອກຕັ້ງ, ເປັນການສະໜອງຂໍ້ມູນຂ່າວສານຕົວຈິງໃຫ້ຜູ້ມີສິດປ່ອນບັດເລືອກຕັ້ງໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ປະຫວັດການເຄື່ອນໄຫວຂອງຜູ້ສະໝັກຮັບເລືອກຕັ້ງ ເພື່ອເປັນບ່ອນອີງໃນການຄົ້ນຄວ້າ, ຄິດງຳ, ສົມທຽບໃສ່ມາດຕະຖານເພື່ອຕັດສິນໃຈເລືອກເອົາຜູ້ທີ່ຕົນເອງເຫັນວ່າມີມາດຕະຖານກວ່າໝູ່ ເພື່ອເປັນຕົວແທນຂອງຕົນໄປປະຕິບັດສິດອຳນາດຂອງປະຊາຊົນຢູ່ສະພາແຫ່ງຊາດ. ພ້ອມເປັນການສ້າງໂອກາດໃຫ້ຜູ້ມີສິດປ່ອນບັດເລືອກຕັ້ງ ແລະ ຜູ້ສະໝັກຮັບເລືອກຕັ້ງໄດ້ພົບປະແລກປ່ຽນຄຳຄິດຄຳເຫັນເຊິ່ງກັນແລະກັນ ເພື່ອໃຫ້ຜູ້ສະໝັກໄດ້ເກັບກຳເປັນຂໍ້ມູນພື້ນຖານໃນການນຳສະເໜີຕໍ່ສະພາໃນຕໍ່ໜ້າ. ເຊິ່ງການເລືອກຕັ້ງແມ່ນຈະເປີດຂຶ້ນຢ່າງເປັນທາງການພ້ອມກັນທົ່ວປະເທດໃນວັນທີ 22 ກຸມພາ 2026 ນີ້. ໂອກາດທີ່ຄະນະລົງໂຄສະນາຫາສຽງຢູ່ວິທະຍາໄລສັນຕິບານຄັ້ງນີ້ ກໍໄດ້ມອບເຄື່ອງກິລານ້ຳດື່ມຈຳນວນໜຶ່ງໃຫ້ແກ່ຄະນະພັກ, ຄະນະບັນຊາວິທະຍາໄລດັ່ງກ່າວຕື່ມອີກ.